ທໍ້ໄດ້ແຕ່ຢ່າຖອຍ. ຫຼາຍໆຄົນກໍຄືຊິໄດ້ຍິນຄຳນີ້ຕິດຫູມາຫຼາຍຄັ້ງຫຼາຍຄາວແລ້ວເນາະ ພີ່ນ້ອງເນາະ. ເຊິ່ງທາງບໍ່ຈິດກໍຖືວ່າເປັນອີກຄົນໜຶ່ງທີ່ກຳລັງເຈີບັນຫາຄັ້ງໃຫຍ່ພໍສົມຄວນ. ຄິດບໍ່ອອກບໍ່ເຂົ້າເນາະ ຫານັ່ງຄິດນອນຄິດ ທໍ້ມາສອງມື້ພີ່ນ້ອງເອີຍເນາະ ບໍ່ເຮັດຫຍັງ. ບັດນີ້ນະຄິດໃໝ່ພີ່ນ້ອງເນາະ ທາງບໍ່ຈິດນະຄິດໃໝ່. ຄັນເຮົາຊິເຮັດແບບນີ້ ຄັນເຮົາຊິບໍ່ຕັດສິນໃຈເຮັດຫຍັງຈັກຢ່າງ ລູກເມຍຄອບຄົວເຮົາມັນຊິຢູ່ຈັ່ງໃດ ວ່າຊັ້ນນະ ພີ່ນ້ອງເອີຍເນາະ. ຕັດສິນໃຈໃໝ່ພີ່ນ້ອງເອີຍເນາະ ຄິດໃໝ່ ບັດນີ້ທາງບໍ່ຈິດນັ້ນກໍໄດ້ ກຳລັງເນາະ ກຳລັງຊິອອກເດີນທາງ ເລີ່ມຕົ້ນ ຈຸດເລີ່ມຕົ້ນນີ້ຄືບໍ່ຈິດນີ້ຊິໄປຮ້ານຂາຍໂທລະສັບເດີພີ່ນ້ອງເດີເນາະ ຊິໄປລົງທະບຽນເບີໃໝ່ເນາະ ພີ່ນ້ອງເນາະ. ຫຼາຍໆຄົນກໍຄືຊິຄິດວ່າ ເອົ້າ ບໍ່ຈິດທໍ້ຫຍັງ ຄືຈົນວ່າບໍ່ໄດ້ເຮັດຫຍັງ ວ່າຊັ້ນຫັ້ນນະ ພີ່ນ້ອງເນາະ. ບໍ່ຈິດນີ້ຄືເຄີຍເຮັດວຽກເຮັດງານເນາະ ຜ່ານທາງອາກາດ ຫາເງິນທາງອາກາດນະ ວ່າໄດ້ກໍໄດ້ ເຮັດຢູທູບເນາະ ພີ່ນ້ອງເນາະ. ຖືວ່າເຮັດມາ 5 ປີແລ້ວລະ ແລ້ວບໍ່ຄິດບໍ່ຝັນວ່າມັນຊິຜິດກົດເນາະ ເຮັດຜິດກົດແລ້ວມັນກໍເລີຍບໍ່ສາມາດສ້າງລາຍໄດ້ໃຫ້ເຮົາໄດ້ ຈັ່ງວ່າຄິດໄປຄິດໄປ ຕອນນີ້ຍັງຄິດບໍ່ອອກວ່າຊັ້ນ ຈັກຊິເຮັດຈັ່ງໃດວ່າຊັ້ນຫັ້ນນະ ພີ່ນ້ອງເນາະ. ກໍເລີຍຄິດເຫັນແຕ່ແນວດຽວນີ້ແຫຼະ ພີ່ນ້ອງເອີຍເນາະ. ໃນຮອບ 5 ປີ ເຮົາຫາເງິນໃນອາກາດ 5 ປີ ຄິດອອກ ເຮົາກໍຊິຫາເງິນໃນອາກາດຄືເກົ່າ ພີ່ນ້ອງເອີຍເນາະ. ແຕ່ວ່າຊິລະມັດລະວັງຄືເກົ່າ ບາດນີ້ກໍໄດ້ ລະມັດລະວັງກວ່າເກົ່າ. ຫຼັງຈາກວ່າທາງບໍ່ຈິດເນາະ ໄດ້ລົງທະບຽນລາຍຊື່ທັງເບີເປັນທີ່ຮຽບຮ້ອຍແລ້ວ ທາງບໍ່ຈິດກະກຳລັງຈະເດີນທາງກັບບາດນີ້. ເດີນທາງກັບແລ້ວບໍ່ຈິດຄິດຊວນເມືອເນາະ ພີ່ນ້ອງເນາະ. ທາງບໍ່ຈິດນະວ່າຊິໄປຊື້ໄມເນາະ ຊິໄປຊື້ໄມມາພາກສຽງນີ້ແຫຼະເນາະ ພີ່ນ້ອງເນາະ. ເຫັນບໍ່ ທາງບໍ່ຈິດບໍ່ມີໄມແລ້ວ ສຽງບໍ່ຈິດກໍຈະເປັນແນວນີ້ເນາະ ກະບໍ່ຄັກປານໃດເນາະ. ກ່ອນອື່ນກະຊິແວະເຕີມນ້ຳມັນກ່ອນ ພີ່ນ້ອງເອີຍເນາະ. ນ້ຳມັນບ້ານເຮົາ ພີ່ນ້ອງເອີຍເນາະ ທາງບໍ່ຈິດເຕີມແຫຼະ 90 ພັນ ພີ່ນ້ອງເນາະ ເຕັມຖັງ ຖືວ່າແພງຢູ່ໃດ໋ ພີ່ນ້ອງເອີຍ. ແຕ່ກໍເຮັດຈັ່ງໃດເນາະ ມັນຕ້ອງສູ້ ພີ່ນ້ອງເອີຍເນາະ. ກະຄືວ່າເດີ ພີ່ນ້ອງເດີເນາະ ຕອນນີ້ກໍມີແຕ່ວ່າຊິຄິດເນາະ ຫາຄິດໃໝ່ ນັ່ງໃໝ່ ບັດນີ້ກໍໄດ້ ກໍຊິລອງພະຍາຍາມທັງເຟສນຳພ້ອມແດ່ ທັງບ້ານແດງນຳພ້ອມເນາະ ພີ່ນ້ອງເນາະ ວ່າຊິໄດ້ຫຼືບໍ່. ຕອນນີ້ກະທັງບ້ານແດງຂອງທາງບໍ່ຈິດນະ ເຮັດໃໝ່ນະ ສາມຊ່ອງພຸ້ນໃດ໋ ພີ່ນ້ອງເອີຍເນາະ. ຜິດກົດເບິດເລີຍ ເນື່ອງຈາກວ່າມັນເປັນຂໍ້ມູນດຽວກັນ ມັນກໍເລີຍບໍ່ໃຫ້ຜ່ານເນາະ ພີ່ນ້ອງເນາະ. ເພາະສະນັ້ນບໍ່ຈິດຈຶ່ງວ່າເລີ່ມໃໝ່. ຮ້ານນີ້ບໍ່ຈິດມາຫາຖາມຊື້ໄມ ພີ່ນ້ອງເອີຍເນາະ. ທາງເພິ່ນບອກວ່າບໍ່ມີໄມເນາະ ໄມພໍໄດ້ມາພາກສຽງນີ້ນະ ພີ່ນ້ອງເອີຍເນາະ ບໍ່ມີເນາະ. ຕັດສິນໃຈໃໝ່ ພີ່ນ້ອງເນາະ ໄປຫາ ອັນນີ້ຄືຮ້ານທີໜຶ່ງເດີ ພີ່ນ້ອງເດີເນາະ. ທາງບໍ່ຈິດກະຖືວ່າກຳລັງຊອກຫາຮ້ານຂາຍໄມຢູ່ ພີ່ນ້ອງ ຢູ່ແຖວເຂດເຊໂນເຮົານີ້ເນາະ. ບໍ່ມີເລີຍລະ ພີ່ນ້ອງເນາະ ຮ້ານທີໜຶ່ງເນາະ. ຄິດເຫັນຮ້ານທີສອງ ພີ່ນ້ອງເນາະ ບາດນີ້ກໍໄດ້ ມາດົນເບິ່ງວ່າມັນຊິມີຢູ່ບໍ່ເນາະ. ນີ້ແຫຼະ ພີ່ນ້ອງເອີຍເນາະ ກໍຖືວ່າເປັນມື້ທຳອິດເລີຍແຫຼະ ທີ່ບໍ່ຈິດ ທີ່ເລີ່ມສູ້ໃໝ່ເນາະ. ເຄີຍເຮັດວຽກມາ 5 ປີ ບໍ່ເຄີຍຢຸດເລີຍ ພີ່ນ້ອງເອີຍເນາະ ສອງມື້ທີ່ບໍ່ຈິດຢຸດເນາະ. ເອົາຊະ ພີ່ນ້ອງເອີຍ ເຂົ້າມາຮ້ານນີ້ກໍບໍ່ມີຄືເກົ່າແລ້ວລະ ພີ່ນ້ອງເອີຍເນາະ. ໄປຊະໄປ ຄວາມຫວັງສຸດທ້າຍຄືຢູ່ເຊເວັ່ນເດີ ພີ່ນ້ອງເດີເນາະ. ຫາຢູ່ເຊເວັ່ນນີ້ ມັນຊິມີບໍ່ເນາະ. ຕອນນີ້ກໍກຳລັງຈະເດີນທາງເນາະ ພີ່ນ້ອງເນາະ ກຳລັງຈະເດີນທາງໄປເຊເວັ່ນ ແຖວເຊໂນເຮົານີ້ແຫຼະ. ມາລຸ້ນເບິ່ງວ່າມັນຊິມີຢູ່ບໍ່. ກະກຳລັງເດີນທາງໄປຄົນດຽວ ພີ່ນ້ອງເອີຍ. ມື້ນີ້ກໍໄດ້ ບໍ່ໄດ້ເດ້ ບັດນີ້ວ່າ ຄັນຊິຢູ່ແຕ່ຫ້ອງກໍບໍ່ໄດ້ໄດ໋ວ່າ. ກໍເລີຍຕັ້ງໃຈໃໝ່ ແລະ ຊິພະຍາຍາມບໍ່ໃຫ້ມັນຜິດກົດຫັ້ນແຫຼະ ພີ່ນ້ອງເອີຍເນາະ. ພໍມາຮອດເຊເວັ່ນແລ້ວເນາະ ບ່າວຈິດກໍກຳລັງຍ່າງເຂົ້າໄປເບິ່ງເນາະ ແລະ ບໍ່ມີເດ້ພີ່ນ້ອງເນາະ ມັນມີແຕ່ປະເພດພວກສາຍຫູຟັງ ສາຍສາກແບັດນຳລົດໃຫຍ່ແບບນັ້ນຫັ້ນນະ ພີ່ນ້ອງເນາະ. ກໍເລີຍຕັດສິນໃຈອອກມາ ສຸດທ້າຍແລ້ວບ່າວຈິດກໍບໍ່ໄດ້ເດີພີ່ນ້ອງເດີ ໄມນະ ຈຶ່ງໄດ້ມາພາກສຽງເອົາແບບນີ້ແຫຼະ ແລະ ບໍ່ມີໄມເນາະ ພີ່ນ້ອງເນາະ. ກໍເລີຍເອົາ ແລ້ວຈຶ່ງຫາໃໝ່ເນາະ ພີ່ນ້ອງເນາະ. ເອົາ ຄລິບນີ້ກໍຈົບກ່ອນໄດ໋ ພີ່ນ້ອງເອີຍ.